ຢູ່ພະທາດໂພນ ອົງສັກສິດແຫ່ງນີ້. ກະກ່ອນອື່ນຂໍຮຽນທ່ານ ສາລີ ວິໄລວັນ ຄະນະປະຈຳພັກແຂວງ ປະທານແນວລາວສ້າງຊາດແຂວງ, ທ່ານ ກົມມາ ສົງວິໄລ ຮອງເລຂາພັກເມືອງ ປະທານຄະນະກຳມະການປົກຄອງເມືອງທີ່ເຄົາລົບນັບຖືຢ່າງສູງ. ກະຊັ້ນ ພະທາດໂພນອົງສັກສິດຮູບນີ້ ຕາມຕຳນານໄດ້ຂຽນໄວ້ວ່າ ໄດ້ສ້າງຂຶ້ນເມື່ອເດືອນ 12 ພ.ສ. 2536 ເນາະ ເຊິ່ງໃນເວລານັ້ນກະໄດ້ດຳເນີນການກໍ່ສ້າງພ້ອມກັນ ຕາມຕຳນານໄດ້ຂຽນວ່າມີພະທາດສີ່ລູກ ຄືພະທາດພະນົມ ແລ້ວກະພະທາດອີຮັງ ແລ້ວກະພະທາດເຊີງຊຸມ ຢູ່ທາງໜອງຫານ ປະເທດໄທ. ເຊິ່ງພະທາດສີ່ຮູບນີ້ ຕາມຕຳນານໄດ້ຂຽນວ່າໄດ້ສ້າງຂຶ້ນໃນມື້ໜຶ່ງຍາມດຽວພ້ອມກັນເນາະ ແລະ ຕາມຕຳນານຢູ່ພະທາດໂພນນີ້ ໄດ້ມີພະຍາຊຽງຫຼົງຊຽງກອງ ເຊິ່ງມີເປັນເຈົ້າຊັບເນາະ ກະໄດ້ຖວາຍເຂດນ້ຳແດນດິນຂອງພະທາດໂພນນີ້ ໃຫ້ແກ່ທາງອົງການພຸດທະສາສະໜາ ຖວາຍເປັນສັດທາ. ກະຊັ້ນຢູ່ໃນການຖວາຍນີ້ ແລະກະໄດ້ຢາດນ້ຳໝາຍທານໃຫ້ແກ່ພະທາດໂພນຮູບນີ້ໄວ້ວ່າ ຊາວພຸດທະສາສະນິກະຊົນ ຜູ້ທີ່ສ້າງຢູ່ກະທຳກິນ ຢູ່ໃນເຂດບວກນ້ຳວັງປາ ທີ່ພະຍາຊຽງຫຼົງຊຽງກອງໄດ້ຖວາຍເປັນທານນີ້ ແມ່ນໃຫ້ຈັດຕັ້ງປະຕິບັດເຄົາລົບນອບໄຫວ້ພະທາດໂພນເນາະ ໃນການເຊື່ອຖືທາງດ້ານຈິດໃຈ. ຈາກນັ້ນກໍໄດ້ສືບທອດຕຳນານຕັ້ງແຕ່ປູ່ຍ່າຕາຍາຍມາຮອດປັດຈຸບັນນີ້. ພວກຂ້ານ້ອຍກະໄດ້ເຕົ້າລວມອຳນາດການປົກຄອງ ພໍ່ແມ່ປະຊາຊົນທີ່ຢູ່ໃນເຂດດັ່ງກ່າວນີ້ ປະຕິບັດຕໍ່ພະທາດໂພນຮູບນີ້ຕາມຕຳນານແຕ່ຕົ້ນຕະຫຼອດປາຍ. ເຊິ່ງຢູ່ໃນເດືອນ 11 ເພັງເນາະ ຜູ້ທີ່ສ້າງຢູ່ກະທຳກິນຢູ່ໃນເຂດບວກນ້ຳວັງປາ ຕາມພະຍາຊຽງຫຼົງຊຽງກອງໄດ້ຖວາຍເປັນທານນີ້ ໄດ້ພ້ອມກັນເອົາເຂົ້າໝໍ້ເນາະ 10,000 ພາ ມາຖວາຍພະທາດຮູບນີ້ໃນເດືອນ 11 ເພັງເນາະ. ຫຼັງຈາກນັ້ນຢູ່ໃນເດືອນ 3 ເພັງເນາະ ຈະໄດ້ຈີ່ເຂົ້າ 400 ກ້ອນ ເພື່ອຖວາຍເປັນອຸປະລັກຂະທະຫານທີ່ປົກປັກຮັກສາຢູ່ໃນພະບໍລົມທາດເຈົ້ານີ້ ຈຳນວນ 166 ອົງເນາະ ໃນພາເຂົ້າ 166 ພາ ແລະ ພາເຂົ້າຈີ່ 400 ກ້ອນ. ຈາກການອຸປະຖາກຮັກສາຕາມປະເພນີດົນນານມາແລ້ວ ຈະເຮັດໃຫ້ພະທາດຮູບນີ້ເປັນທີ່ເຫຼື້ອມໃສຂອງຊາວພຸດທະສາສະໜາ ຢູ່ທັງພາຍໃນ ແລະ ທີ່ຕ່າງປະເທດ. ເຊິ່ງມາປັດຈຸບັນນີ້ມີນັກທ່ອງທ່ຽວ ແລະ ຊາວພຸດຜູ້ໃຈບຸນທັງຫຼາຍ ເດີນທາງເຂົ້າມາສັກກາລະບູຊາໃນແຕ່ລະວັນບໍ່ໄດ້ຂາດ. ເຊິ່ງເພື່ອຕ້ອນຮັບແຂກບ້ານແຂກເມືອງ ທັງຄະນະນຳຂອງສົງຂອງໂລກ ເມືອງໄຊພູທອງກໍໄດ້ມີແຜນເນາະ ຮອງຮັບສະຖານທີ່ດັ່ງກ່າວ ເພື່ອຮັບແຂກຮັບຄົນ ມີລະອຽດດັ່ງນີ້. ອັນທີໜຶ່ງ ໄດ້ແຕ່ງຕັ້ງຄະນະກຳມະການທີ່ປະຕິບັດອຸປະຖາກຮັກສາໃນບັນດາສີ່ຫ້າກິດຈະກຳດັ່ງກ່າວ ເປັນຕົ້ນແມ່ນການບູຊາຂັນຫ້າຂັນແປດ ແລະ ຂັນໝາກເບັນ ໃນການແກ້ບາຂໍພອນເນາະ ແລະກະໃນການບາ. ຈາກນັ້ນກະມີຕົ້ນກາລະພຶກເນາະ ທີ່ຕິດພັນກັບການແກ້ການບາ ແລະກະມີຕູ້ບໍລິຈາກຢູ່ໃນສີ່ທິດຂອງພະທາດໂພນນີ້ ແລະກະຕູ້ບໍລິຈາກຕາມສະຖານທີ່ສັກກາລະບູຊາ. ເຊິ່ງລາຍຮັບດັ່ງກ່າວນີ້ໄດ້ເປັນການລວມສູນເນາະ ເຂົ້າເປັນຄັງເງິນວັດພະທາດໂພນ ເຊິ່ງມີການຄຸ້ມຄອງທັງອົງການພຸດທະສາສະໜາສຳພັນລາວປະຈຳເມືອງໄຊພູທອງ ແລະ ການນຳຂັ້ນສູງຂອງເມືອງໄຊພູທອງ. ຈາກການຈັດຕັ້ງປະຕິບັດນີ້ ພວກຂ້ານ້ອຍສາມາດສ້າງລາຍຮັບໃນແຕ່ລະເດືອນ ຕ່ຳສຸດບໍ່ຫຼຸດ 200 ລ້ານ ເດືອນທີ່ສູງສຸດກໍປະມານ 300 ລ້ານ. ຈາກກິດຈະກຳດັ່ງກ່າວນີ້ ທາງຄະນະນຳຂອງເມືອງຂອງສົງເນາະ ໄດ້ນ້ອມຖວາຍ ກໍຄືໄດ້ສັດທາເພື່ອການກໍ່ສ້າງເຄຫະສະຖານຕ່າງໆ ພາຍໃນເມືອງ ແລະ ຕາມການຮ້ອງຂໍຂອງອົງການຕ່າງໆ. ຈາກນັ້ນໃນການອະນຸມັດເງິນສ່ວນນີ້ ກະເລີ່ມແຕ່ການປະຊຸມປຶກສາຫາລືຈາກອຳນາດການປົກຄອງຂັ້ນບ້ານເນາະ ຈົນໄປຮອດອຳນາດການປົກຄອງຂັ້ນເມືອງ ກະຈະແມ່ນສະຫາຍປະທານປົກຄອງເມືອງ ຫຼື ປະທານອົງການພຸດທະສາສະໜາຂອງເມືອງເປັນຜູ້ອະນຸມັດ ຈຶ່ງສາມາດໃຊ້ຈ່າຍງົບປະມານໃນພວກສ່ວນນີ້. ກະຊັ້ນ ຈາກການເຄື່ອນໄຫວຈັດຕັ້ງປະຕິບັດ ເຮັດໃຫ້ພວກຂ້ານ້ອຍມີກອງທຶນຈຳນວນໜຶ່ງ ເພື່ອຊ່ວຍເຫຼືອພໍ່ແມ່ປະຊາຊົນ ຫຼື ວັດວາສາສະໜາຕ່າງໆ ທີ່ມີການຮຽກຮ້ອງຮ້ອງຂໍມາ, ເຮັດໃຫ້ກິດຈະກຳດັ່ງກ່າວນີ້ໄດ້ຮັບຄວາມເຊື່ອໝັ້ນ ແລະ ເຊື່ອຖືຈາກການນຳທັງພາຍໃນ ແລະ ພາຍນອກ ແລະ ໃໝ່ໆນີ້ ຄືໃນມື້ວານນີ້ ໂດຍປະຕິບັດຕາມການອຸປະຖາກຮັກສາ, ພວກຂ້ານ້ອຍບໍ່ໄດ້ຖືເອົາປະຕິທິນປີໃໝ່ຂອງລາວ, ພວກຂ້ານ້ອຍໄດ້ນັບຖືເອົາວັນເດືອນ 5 ເພັງ ເປັນມື້ອັນເຊີນພະແທ່ນຄຳເຫຼືອງອອກມາອົດສົງໃນທຸກໆປີ ແລະ ບາງປີກໍຖືກກັບຊ່ວງສົງການ, ແຕ່ວ່າບາງປີໄລຍະຜ່ານມາ ໂດຍສະເພາະນຳພາໂດຍພະເດດພະຄຸນພໍ່ທ່ານທອງດຳເຈົ້າອົງນີ້ ພວກຂ້ານ້ອຍໄດ້ເຮັດຜ້າປ່າສາມັກຄີ, ການກໍ່ສ້າງພັດທະນາພື້ນຖານໂຄງລ່າງຢູ່ເມືອງໄຊພູທອງ, ພວກຂ້ານ້ອຍຮ່ວມກັບການນຳປີນີ້ໄດ້ສີ່ຈຸດໃຫຍ່ໆເນາະ. ໃນນີ້ແມ່ນໂຄງການກໍ່ສ້າງເສັ້ນທາງລະຫວ່າງບ້ານດອນຫວາຍ ຫາບ້ານດອນຫວາຍທ່າ ມີຄວາມຍາວຢູ່ 2 ກິໂລແມັດປາຍ, ມີມູນຄ່າຢູ່ 100 ກວ່າລ້ານ. ຈາກນັ້ນກໍໄດ້ດຳເນີນການກໍ່ສ້າງຜ້າປ່າ ພັດທະນາແຕ່ບ້ານເຮືອນຫີນຫາບ້ານຫ້ວຍມ່ວງໃນ 11 ກິໂລແມັດ ກໍມີມູນຄ່າຢູ່ 100 ກວ່າລ້ານ ແລະ ກໍໄດ້ດຳເນີນການກໍ່ສ້າງຜ້າປ່າມະຫາສາມັກຄີ ແຕ່ບ້ານຄຳແສງໄຊຫາບ້ານນາລະອົງ ກໍ 100 ກວ່າລ້ານ ແລະ ກໍໃໝ່ໆກໍໄດ້ກໍ່ສ້າງຜ້າປ່າສາມັກຄີ ແຕ່ບ້ານມ່ວງໄຂ່ຫາດົງໝາກໄຟ ກໍມີມູນຄ່າຢູ່ 100 ກວ່າລ້ານ. ຈາກນັ້ນກໍໄດ້ດຳເນີນການກໍ່ສ້າງຜ້າປ່າມະຫາສາມັກຄີ ເພື່ອປະກອບສ່ວນສົມທົບທຶນກັບການນຳຂັ້ນສູງຂອງແຂວງ, ໂດຍສະເພາະແມ່ນສ້າງໂຮງໝໍ, ສຸກສາລາ, ວັດພູມເຈດີ, ພວກເຮົາກໍໄດ້ເກືອບ 100 ລ້ານ ແລະ ໃໝ່ໆນີ້ ທາງອົງການພຸດທະສາສະໜາຮ່ວມການນຳຂອງເມືອງກໍໄດ້ສ້າງຜ້າປ່າສາມັກຄີໃນມື້ວານມື້ຊືນນີ້ ເພື່ອກໍ່ສ້າງຫ້ອງຄອມໃຫ້ແກ່ໂຮງຮຽນ ມສ ພູມເຈດີ, ອັນນີ້ໄດ້ 200 ກວ່າລ້ານ ຂອງເມືອງເນາະ. ສະນັ້ນໃນການທີ່ພະເດດພະຄຸນຍາທ່ານໃຫຍ່ ປະທານສູນກາງ ແລະ ເພື່ອເປັນກຽດໃຫ້ກັບທາງຄະນະ ປສ ເມືອງໄຊພູທອງນຳໂດຍພະເດດ ເຄົາລົບ ອົງພະພຸດທະຮູບ ຂໍສະແດງຄວາມເຄົາລົບແດ່ທ່ານປານ ສຸພັນໂທ ປະທານ ປສ ແຂວງ ສະຫະລັດເອງ ອາຈານສົມບູນ ສິລິປັນໂຍ ທີ່ປຶກສາສູນກາງ ປສ ການນຳເອົາພຸດທະສາສະໜາເພື່ອພັດທະນາສັງຄົມ, ພັດທະນາປະເທດຊາດ ຖືວ່າເປັນບຸນຍິ່ງໃຫຍ່ ໂດຍສະເພາະຢ່າງຍິ່ງໜ້າທີ່ຂອງພະສົງ, ໜ້າທີ່ສະເພາະເນາະ, ໜ້າທີ່ສະເພາະຂອງພະສົງ ເປັນໜ້າທີ່ຂອງຕົນຍາດໂຍມ, ໜ້າທີ່ສະເພາະຂອງພະສົງ ກໍມີໜ້າທີ່ສຶກສາ ປະຕິບັດ ສອນທຳ ນຳພັດທະນາ ປຶກສາດີ ແລ້ວກໍມີໜ້າທີ່ຊ່ອຍສັງຄົມ ຄືໂຕສຸດທ້າຍນີ້ ໂຕສຸດທ້າຍນີ້ ຄືກັບເປົ້າໝາຍທີ່ພໍ່ໄດ້ເລົ່າມາ ຊ່ອຍສັງຄົມແນວໃດ? ພະພຸດທະສາສະໜາກັບປະເທດຊາດ ມີການຕິດພັນມາຕັ້ງແຕ່ໂບຮານການ. ທຳມະຄຳສັ່ງສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ກໍຕິດພັນກັບແນວທາງນະໂຍບາຍຂອງພັກຂອງລັດ ແລະ ອອກຕົນຍາດໂຍມກໍຕິດພັນກັບພະສົງສາມະເນນ, ພະສົງສາມະເນນກໍຕິດພັນກັບອອກຕົນຍາດໂຍມ, ຕັດແຍກກັນບໍ່ໄດ້. ພະສົງເຮົາ ພະຜູ້ຮັກສາ ພະອອກຕົນຍາດໂຍມນະ ພາກັນນຳໃຊ້ສົມບັດທີ່ເກີດຂຶ້ນຈາກນີ້ນະ ເພື່ອຊ່ອຍເຫຼືອຜູ້ໃຫຍ່ ມັນຊິດີກວ່າໄທບ້ານນີ້ເນາະ. ໂອ້ຍ ທາງປາກນີ້ນະ ຜົນປະໂຫຍດເຮົາເຮັດເພື່ອປະໂຫຍດເກື້ອກູນແກ່ໂລກນີ້ ໂຕນີ້ນະ ພະສົງເຮົາເຮັດໄດ້ດີກວ່າ ພະສົງເຮົາເຮັດໄດ້ດີກວ່າ. ເພາະວ່າເອົາຊັບສົມບັດທີ່ເຮົາໄດ້ມານີ້ນະ ເຮັດຈັ່ງໃດມັນຊິເປັນຜົນເປັນປະໂຫຍດແກ່ບ້ານແກ່ເມືອງແກ່ສັງຄົມ. ເນາະ ຕົວນີ້ ຄືວ່າເຮົາໝູນໃຊ້ເປັນ ເພື່ອຂໍຊົມເຊີຍນີ້ນະ ເອົາເງິນສ່ວນນີ້ໄປສ້າງຖະໜົນຫົນທາງ ສ້າງໂຮງຮຽນໂຮງໝໍນີ້ ຕົວນີ້ມັນໄດ້ບຸນຫຼາຍ ຕົວນີ້ມັນໄດ້ບຸນຫຼາຍ ເອົາໄປພັດທະນາ. ກໍຂໍສິ່ງສັກສິດທັງຫຼາຍຈົ່ງຮັກສາຄວາມສັກສິດນີ້ໄວ້ເທົ່ານານທີ່ຈະນານໄດ້. ຂໍຄວາມຊົມເຊີຍເດີ ຂໍຊົມເຊີຍໃນຈິດ ທາງງານຂອງ ປສ ກໍດີ ທາງຝ່າຍບ້ານເມືອງກໍດີ ພ້ອມພຽງກັນໃນຕົວນີ້. ຂໍຊົມເຊີຍ ຂໍຊົມເຊີຍ ຂໍຊົມເຊີຍເນາະ ຂໍບຸນກຸສົນທັງຫຼາຍຄຸ້ມຄອງ ບຸນນາຕາກໍເປັນໄດ້. ສາທຸ. ຂໍອະນຸໂມທະນາ ສະແດງຄວາມຂອບໃຈນຳຄວາມເມດຕາຂອງ ປສ ແຫ່ງ ສປປ ລາວ ເຊິ່ງເປັນພະຄຸນປະທານ ກໍໄດ້ຂໍອະນຸໂມທະນາເນາະ ຊື່ນຊົມຍິນດີນຳພະເດດ